ເນາະ ເຮົາມາເບິ່ງກັນເລີຍ ວິທີອັບເກຣດຕຳແໜ່ງເນາະ. ສົມມຸດວ່າຕອນນີ້ຕຳແໜ່ງເຈົ້າຍັງເປັນຕຳແໜ່ງ U ຢູ່ເນາະ, ຢາກອັບເກຣດຂຶ້ນຕຳແໜ່ງ 250,000 ເນາະ, ກໍຄືຕຳແໜ່ງ S ຄືຕຳແໜ່ງທີ່ຂ້ອຍເປັນຢູ່ນີ້ເນາະ. ທຳອິດເຈົ້າຕ້ອງມີຫຍັງ? ຕ້ອງມີເງິນແພັກເກັດເນາະ ຢູ່ 250,000 ເນາະ, ກໍຄືຕອນນີ້ຂ້ອຍອັບເກຣດໄປແລ້ວເນາະ, ເງິນ 250,000 ຂ້ອຍຈະໝົດໄປເນາະ. ກໍຄືເຫຼືອ 0 ກີບເນາະ. ບັດນີ້ການອັບເກຣດແມ່ນເຮັດແນວໃດເນາະ? ໃຫ້ເຂົ້າມາບ່ອນນີ້ເນາະ, ບ່ອນສາມຂີດນີ້ ຄລິກເຂົ້າໄປເນາະ, ເລື່ອນລົງມາເນາະ, ໃສ່ບ່ອນນີ້ ສັ່ງຊື້ເນາະ, ເຂົ້າມາບ່ອນສັ່ງຊື້ປັບເນາະ, ເລື່ອນລົງມາເນາະ, ມັນຈະມີຕຳແໜ່ງທີ່ທ່ານຕ້ອງການອັບເກຣດເນາະ ສາມຕຳແໜ່ງດ້ວຍກັນເນາະ. ກໍຄືຕຳແໜ່ງທີໜຶ່ງເນາະ ອັບເກຣດເປັນເມມເບີເນາະ 50,000 ກີບ, ຕຳແໜ່ງທີສອງ ອັບເກຣດເປັນຊິລເວີ 250,000 ເນາະ, ຕຳແໜ່ງທີສາມ ອັບເກຣດສະຖານະເປັນໂກລເນາະ 2,500,000 ເນາະ. ສົມມຸດວ່າທ່ານຢາກຂຶ້ນຕຳແໜ່ງ S ເນາະ, ຕຳແໜ່ງຊິລເວີ 250,000 ເຈົ້າຕິກເຂົ້າບ່ອນນີ້ເລີຍ, ຕິກເຂົ້າໄປເນາະ, ເລື່ອນລົງມາເນາະ. ມັນກໍຈະມີການໃຫ້ອ່ານເນາະ ປັບໆໆໆ ອີ່ຫຍັງນີ້ແຫຼະເນາະ, ກໍບໍ່ຕ້ອງອ່ານກໍໄດ້ເນາະ, ມີແຕ່ທ່ານເຂົ້າມານີ້ ມາບ່ອນນີ້ ບີບເຂົ້າບ່ອນກວດສອບບາດໜຶ່ງເນາະ, ຈະອອກລາຍຊື່ທ່ານ ແລ້ວກວດສອບອີກບາດໜຶ່ງເນາະ, ຕຳແໜ່ງ S ເນາະ. ສະແດງວ່າຖ້າທ່ານຢູ່ຕຳແໜ່ງ U ຕຳແໜ່ງ 10,000 ເນາະ, ຕຳແໜ່ງຢູເຊີເນາະ, ມັນກໍຈະອອກຕົວ U ເນາະ. ກວດສອບປັບ ແລ້ວຕໍ່ມາໜ້າທີ່ຂອງເຈົ້າກໍມີແຕ່ໄປເລືອກເນາະ, ເລືອກເງິນທີ່ຈະອັບເກຣດເນາະ, ກໍຄືທ່ານມີເງິນແພັກເກັດຢູ່ເນາະ, ໃຫ້ທ່ານຕິກໃສ່ເງິນແພັກເກັດນີ້ເນາະ ເພື່ອອັບເກຣດເນາະ, ຕິກປັບ ແລ້ວກໍກົດຕົກລົງເນາະ. ຖ້າເງິນທ່ານພຽງພໍ ທ່ານບັນທຶກປັບ ມັນກໍຈະໄດ້ເລີຍເນາະ, ຕຳແໜ່ງທ່ານກໍຈະເປັນຕົວ S ເລີຍເນາະ. ໂຕນີ້ເນາະ ຂ້ອຍເງິນຈຳນວນແພັກເກັດຂ້ອຍບໍ່ພຽງພໍເນາະ, ກໍສະແດງວ່າມັນບໍ່ໄດ້ເນາະ. ຄັນມັນໄດ້ ມັນກໍຈະບອກວ່າ ອັບເກຣດສຳເລັດສົມບູນ ອີ່ຫຍັງໄປວ່າຊັ້ນເນາະ. ກໍມີແຕ່ເທົ່ານີ້ເນາະ. ຂໍຂອບໃຈ.